ວ້າວ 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 ຄຳໃຫຍ່ ເອົາ ສຸກສະບາຍ ສະບາຍດີ ແລ້ວກໍສະຫວັດດີພໍ່ແມ່ພີ່ນ້ອງ ຊາວລູກທ່ານ ເຈົ້າແອມ ແມ່ນ້ອງຫວຽດນາມ ພໍ່ກັບແມ່ຢອງ ພາລອງ ຢູ່ປ່າຢູ່ສວນຄືເກົ່າ. ມື້ນີ້ກໍໄດ້ເມນູເດັດເດີພີ່ນ້ອງເອີຍ ພາພີ່ພານ້ອງມາກິນກ້ອຍກຸ້ງສົດໆ ພີ່ນ້ອງເອີຍ ໃສ່ໝາກກອກ ເມນູອາຫານບ້ານເຮົາ. ກັບແກ້ມກໍຈະມີຜັກບົ່ວ ໝາກຖົ່ວແຫ່ພີ່ນ້ອງເອີຍ ຖົ່ວແຫ່ ບ້ານບ່າວຢອງເອີ້ນໝາກຖົ່ວແຫ່ເນາະ ແຕ່ແຖວນີ້ຈະເອີ້ນໝາກກະແຕັບວ່າຊັ້ນ ຜັກນາງເລີດ ຜັກຫອມລວມ ຫຼາຍຢ່າງພີ່ນ້ອງ ຜັກກັນຈອງ ມາ ມາ ແຊບນຳກັນ ຍາວ. ເດີ ແຈກຂ້າວກັນ. ເອົາເດີ ແກ້ຂ້າວກ່ອນ ແກ້ຂ້າວກ່ອນພີ່ນ້ອງ. ດອງມະຂາມປ້ອມ ນີ້ ອັນນີ້ໃຫ້ກິນ. ເອົ້າ ໃຫ້ລູກຫຼານຢູ່ດີມີແຮງ ໂຊກໝານ ໃຫ້ລ່ຳລວຍ ເລກສາມໂຕຫົກໂຕເດີບັດນີ້. ກຸ້ງ. ດັກເອງພີ່ນ້ອງ ໄດ້ມາສົດໆເລີຍ. ເຜັດລະ. ບົວງາມໆ ພີ່ນ້ອງ. ມາໆ ພີ່ນ້ອງ ເຂົ້ານຳກັນ. ບາງຄົນມັກຕຳກິນເນາະ ຕຳກຸ້ງໃສ່ໝາກກອກແບບນີ້ ສ່ວນຫຼາຍຜູ້ເຖົ້າເນາະ ມັກກິນ. ພີ່ນ້ອງມັກກ້ອຍພີ່ນ້ອງ. ໝາກຖົ່ວແຮ່. ບາງພື້ນທີ່ຈະເອີ້ນບໍ່ຄືກັນເນາະ ໝາກໄມ້ກໍ. ເຜັດເອົາເລື່ອງ. ຊິວ ໂຕໃຫຍ່ເລີຍ. ຂົມຂີຈັກໜ້ອຍ. ໝາກກອກໝາກນາວເນາະ ຢ້ານບໍ່ສົ້ມ. ແຊບພີ່ນ້ອງ. ເອົ້າ ດຽວຈະຂໍປິດທ້າຍແລ້ວພີ່ນ້ອງ. ຫຼາຍພີ່ນ້ອງເອີຍ ມັນເບິດພີ່ນ້ອງເອີຍ ຫຼາຍຄັກຫຼາຍແນ່. ຈານບັກໃຫຍ່ເອີຍ. ປິດທ້າຍດ້ວຍແກ້ຄາວພີ່ນ້ອງເອີຍ. ດອກມະຂາມປ້ອມພີ່ນ້ອງເອີຍ. ນີ້ ອັນນີ້ເຄີຍກິນ ຈະອອກຫວານໆ ພີ່ນ້ອງເອີຍ. ສະໝຸນໄພ ດີໄອ ຈວດ. ຄັກຫຼາຍ ຄັກຫຼາຍ. ຮ້ອນທ້ອງວາບໆເລີຍ. ເອົາ ດຽວຈະຂໍຈົບຄລິບພຽງເທົ່ານີ້ກ່ອນພີ່ນ້ອງເອີຍ. ສຳລັບທ່ານໃດທີ່ເຂົ້າມາຮັບຊົມແລ້ວກໍຝາກກົດໄລ ກົດແຊ ກົດຕິດຕາມ ທາງຊ່ອງຢູທູບ ບ່າວຫຍອງພະລອງ ແລ້ວກໍທາງແຟນເພຈເນາະ ບ່າວຫຍອງພະລອງ ພີ່ນ້ອງ ທາງເຟສບຸກກໍບ່າວຫຍອງພະລອງ. ຂໍໃຫ້ທ່ານສຸຂະພາບຮ່າງກາຍແຂງແຮງ ຢ່າເຈັບຢ່າຈົນ ໃຫ້ລ່ຳໃຫ້ລວຍຕະຫຼອດປີ ແລະ ຕະຫຼອດໄປ. ຂໍໃຫ້ຖືກເລກສາມໂຕ ຫົກໂຕ ພີ່ນ້ອງເອີຍ. ມາພົບພໍ້ກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍຂອບໃຈ.